ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພົບກັບຊ່ອງບ່າວວິດບ່າວລາວພີ່ນ້ອງ. ມື້ນີ້ມີໂອກາດໄດ້ມາທ່ຽວສະຫວັນນະເຂດເນາະ ໄປກໍຊິພາເລາະເບິ່ງພີ່ນ້ອງ ໃນແຂວງສະຫວັນນະເຂດເນາະ. ເສັ້ນທາງແຫ່ງນີ້ຄືຢູ່ນອກຕົວເມືອງພີ່ນ້ອງ ຢູ່ໄກພີ່ນ້ອງເອີຍ ຫ່າງອອກຈາກເລກທາງທີ 13 ນີ້ກະປະມານ 5-6 ກິໂລພີ່ນ້ອງ. ເຂົາກໍຈະເປັນກວາດເປັນຖະໜົນທາງດິນແດງມາແບບນີ້ພີ່ນ້ອງເອີຍ. ນີ້ທາງກະເບີກທາງເນາະ ກຸມກິມກໍປະມານນີ້ ຖະໜົນຫົນທາງ ບັນຍາກາດ ນີ້ບັນຍາກາດໝູ່ບ້ານຊົນນະບົດໃນ ສປປ ລາວ. ຖືວ່າເຂດນີ້ກໍເປັນເຂດອີກແຫ່ງໜຶ່ງທີ່ຢາກມາເບິ່ງມາທ່ຽວພີ່ນ້ອງເນາະ. ຖະໜົນຫົນທາງບ້ານເມືອງເຂົາ ການໃຊ້ຊີວິດໃນ ສປປ ລາວ ສະຫວັນນະເຂດ ກໍຊິປະມານນີ້ພີ່ນ້ອງເອີຍ. ເສັ້ນທາງເນາະ ສ່ວນຫຼາຍກໍຈະເປັນເສັ້ນທາງແບບນີ້ ແລ້ວກໍຈະມີເສັ້ນທາງຄອນກຣີດພີ່ນ້ອງ. ດຽວໄປເບິ່ງນຳກັນຕໍ່ໜ້າໄປນີ້ ມີເສັ້ນທາງຄອນກຣີດໃນ ສປປ ລາວ ຢູ່ເຂດນອກ ເພາະວ່າເຂົາເປັນເຂດບ້ານໃຜບ້ານມັນເນາະ ກໍໃຊ້ແບບວ່າເຮັດສະເພາະບ້ານໃຜບ້ານມັນນະແບບເນາະ. ກໍຈະເກັບເງິນກັນໄປສ້າງນະເນາະ ແລະແຕ່ລະບ້ານແຕ່ລະເມືອງກໍຈະບໍ່ຄືກັນ. ນີ້ກໍຈະເປັນໝູ່ບ້ານອີກໝູ່ບ້ານໜຶ່ງແຖວນີ້ເນາະ ກໍຈະບໍ່ທັນມີທາງຄອນກຣີດ. ເບິ່ງບັນຍາກາດຍາມແລງກໍຈະປະມານນີ້ເນາະ ທີ່ວິດໄດ້ຜ່ານໄປນະ ອັດວິດີໂອມາຝາກພີ່ຝາກນ້ອງເຮົາ ເກັບບັນຍາກາດໃນ ສປປ ລາວ ເອົາມາໃຫ້ເບິ່ງ ກໍຈະປະມານນີ້ແຫຼະພີ່ນ້ອງເອີຍ. ນີ້ ການໄປການມາມັນກະ ຍາມແລ້ງກະຊິລຳບາກແດ່ ຍາມຝົນກະແຮ່ງຊິລຳບາກເນາະ ຍາມແລ້ງກະໄງ່ ຂີ້ໄງ່ຫຼາຍເນາະ. ນີ້ມາຮອດເສັ້ນທາງໝູ່ບ້ານອີກໝູ່ບ້ານໜຶ່ງພີ່ນ້ອງ. ສ່ວນຫຼາຍກໍຈະມີເປັນບ້ານເນາະ ເຂົ້າມາໝູ່ບ້ານເຂົາກໍຈະເປັນເສັ້ນທາງຄອນກຣີດພີ່ນ້ອງ ເສັ້ນທາງທີ່ຫຼາຍຄົນເຂົາລະດົມທຶນເນາະ ຈາກໝູ່ບ້ານເຂົາເອງເນາະ ເຊິ່ງບໍ່ມີຜູ້ໃດມາຊ່ວຍເຫຼືອ ເຂົາສ້າງເອງສະເພາະບ້ານເຂົາເນາະພີ່ນ້ອງເນາະ. ມີເສັ້ນທາງຄອນກຣີດສວຍງາມ ໄດ້ມາດຕະຖານບໍ່ ຫຼືວ່າບໍ່ໄດ້ກໍວ່າກັນໄປຢ່າງໜຶ່ງ ແຕ່ວ່າກໍສວຍງາມພີ່ນ້ອງ. ໃນໝູ່ບ້ານກໍຈະເປັນເສັ້ນທາງງາມເນາະ ກໍຈະປະມານນີ້. ເສັ້ນທາງກໍເສັ້ນທາງເຂົາເຮັດແບບໃໝ່ໆນັ້ນນີ້ ກໍຊິບໍ່ດົນພີ່ນ້ອງ ຈະປະມານປີໜຶ່ງເນາະ ຫຼືວ່າເຂົາແລ້ວມັນມາແຕ່ກໍວ່າໄດ້ພີ່ນ້ອງ ເພາະວ່າເສັ້ນທາງຄອນກຣີດມັນກໍຍັງໃໝ່ເບິດ ອຽມໆ ນີ້ ໜ້າຢູ່ພີ່ນ້ອງເອີຍ. ເສັ້ນທາງ ຄັນມີເສັ້ນທາງແບບນີ້ທົ່ວປະເທດ ຫຼືວ່າທົ່ວບ້ານທົ່ວເມືອງນະ ເສັ້ນທາງຄອນກຣີດແບບນີ້ກໍຈະເປັນໜ້າຢູ່ພີ່ນ້ອງເອີຍ. ການໄປການມາມັນກໍສະດວກສະບາຍ ບໍ່ຄືຖະໜົນດິນແດງເນາະ ຖະໜົນດິນແດງກໍຈະເປັນ ການໄປການມາມັນກໍຍາກລຳບາກພີ່ນ້ອງເອີຍເນາະ. ຍາມແລ້ງມັນກໍໄງ່ ຍາມຝົນມັນກໍເປື້ອນ ໄປມາຍາກລຳບາກ. ຕອນນີ້ກໍສຸດໝູ່ບ້ານອີກໝູ່ບ້ານໜຶ່ງເນາະ ກ້າວເຂົ້າສູ່ໝູ່ບ້ານໜຶ່ງອີກພີ່ນ້ອງເອີຍ. ກໍຈະເປັນເສັ້ນທາງຖະໜົນດິນແດງ ກໍປະມານນີ້. ບ່າວວິດຊິຖ່າຍຄລິບມາໃຫ້ພີ່ນ້ອງເບິ່ງ ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ ຫຼືວ່າໃຜຢາກສະໜັບສະໜູນກໍສາມາດກົດຊຸບເປີແທັງ ກົດສະມາຊິກ ເພື່ອເປັນກຳລັງໃຈ